ຄື້ນສຽງແຫ່ງການພັດທະນາປະເທດຊາດ ແມ່ນສຽງຮ້ອງຂໍຂອງປະຊາຊົນບັນດາເຜົ່າ. ແນວຄິດປະທານໄກສອນ ພົມວິຫານ ຜູ້ນຳທີ່ແສນເຄົາລົບຮັກ ໄດ້ກ່າວໄວ້ວ່າ, ເຊີດຊູສິດເປັນເຈົ້າຂອງປະເທດຊາດຂອງປະຊາຊົນດ້ວຍການສ້າງທຸກເງື່ອນໄຂໃຫ້ເຂົາເຈົ້າໄດ້ເຂົ້າຮ່ວມໃນການວາງແຜນນະໂຍບາຍຂອງພັກ, ປະຕິບັດ ແລະ ກວດກາການປະຕິບັດແນວທາງແຜນນະໂຍບາຍດັ່ງກ່າວນັ້ນຢ່າງແທ້ຈິງ. ນີ້ບໍ່ພຽງແຕ່ເປັນຄຳຂວັນເພື່ອເວົ້າມ່ວນຊວນຟັງເທົ່ານັ້ນ, ແຕ່ມັນແມ່ນຫົວໃຈຫຼັກຂອງລະບອບປະຊາທິປະໄຕທີ່ແທ້ຈິງ, ເປັນເຫຼັກແຫຼມທີ່ສຽບແທງເຂົ້າໄປໃນຄວາມຮັບຜິດຊອບຂອງທຸກພາກສ່ວນໃນສັງຄົມ. ຖ້າເວົ້າເຖິງສິດເປັນເຈົ້າຂອງປະເທດຊາດ, ມັນບໍ່ໄດ້ໝາຍເຖິງພຽງແຕ່ການໄປປ່ອນບັດເລືອກຕັ້ງເທົ່ານັ້ນ, ແຕ່ມັນຕ້ອງໝາຍເຖິງສິດໃນການຄິດ, ເວົ້າ ແລະ ເຮັດໃນທຸກຂັ້ນຕອນຂອງການສ້າງສາພັດທະນາຊາດ. ປະຊາຊົນຄືຜູ້ທີ່ຮູ້ດີທີ່ສຸດວ່າ ບັນຫາຢູ່ບ້ານເກີດເມືອງນອນຂອງຕົນແມ່ນຫຍັງ, ການພັດທະນາແບບໃດທີ່ເໝາະສົມກັບຄວາມຕ້ອງການຂອງເຂົາເຈົ້າ. ເພາະສະນັ້ນ, ການວາງແຜນນະໂຍບາຍໃດໆກໍຕາມ ທີ່ບໍ່ຜ່ານການປຶກສາຫາລືຢ່າງກວ້າງຂວາງ ແລະ ເປີດເຜີຍຕໍ່ປະຊາຊົນຜູ້ໄດ້ຮັບຜົນກະທົບໂດຍກົງ, ກໍອາດຈະກາຍເປັນພຽງແຜນທີ່ງາມໃນເຈ້ຍ, ແຕ່ໄຮ້ປະສິດທິຜົນໃນການປະຕິບັດຕົວຈິງ. ສິ່ງທີ່ໜ້າພິຈາລະນາ ແລະ ກະຕຸກຄວາມຄິດຄື ເຮົາໄດ້ສ້າງເງື່ອນໄຂດັ່ງກ່າວນັ້ນຢ່າງຄົບຖ້ວນແລ້ວຫຼືຍັງ? ປະຊາຊົນທຸກຊັ້ນຄົນ, ທຸກຊົນເຜົ່າທີ່ອາໄສຢູ່ຊົນນະບົດທີ່ຫ່າງໄກ ໄດ້ມີຊ່ອງທາງທີ່ເຂົ້າເຖິງງ່າຍດາຍ ແລະ ເຊື່ອຖືໄດ້ໃນການສະແດງຄວາມຄິດເຫັນຂອງເຂົາເຈົ້າ ຕໍ່ກັບແຜນພັດທະນາເສັ້ນທາງ, ໂຮງຮຽນ ຫຼື ແຜນການຄຸ້ມຄອງຊັບພະຍາກອນທຳມະຊາດໃນທ້ອງຖິ່ນແລ້ວບໍ່? ເວທີການປຶກສາຫາລືຕ່າງໆ ໄດ້ຖືກເປີດຂຶ້ນຢ່າງໂປ່ງໃສ ແລະ ບໍ່ມີຄວາມຢ້ານກົວໃນການສະແດງຄວາມຄິດເຫັນທີ່ແຕກຕ່າງກັນບໍ່? ແລະ ສິ່ງສຳຄັນທີ່ສຸດ, ເມື່ອເຂົາເຈົ້າໄດ້ປະກອບຄຳຄິດຄຳເຫັນແລ້ວ, ສຽງນັ້ນໄດ້ຖືກນຳໄປຈັດຕັ້ງປະຕິບັດຢ່າງຈິງຈັງ ແລະ ຖືກກວດກາໂດຍເຂົາເຈົ້າເອງບໍ່? ຖ້າການສ້າງແຜນນະໂຍບາຍແມ່ນການປູກຕົ້ນໄມ້, ການມີສ່ວນຮ່ວມຂອງປະຊາຊົນຄືກັບການບຳລຸງດິນ ແລະ ຫົດນ້ຳ. ແຕ່ຖ້າການປະຕິບັດນະໂຍບາຍນັ້ນຄືການປູກແລ້ວຖິ້ມ, ບໍ່ມີການຕິດຕາມກວດກາຢ່າງເຂັ້ມງວດຈາກເຈົ້າຂອງສວນຕົວຈິງ, ຕົ້ນໄມ້ນັ້ນກໍຈະບໍ່ອອກໝາກອອກຜົນ. ເພາະສະນັ້ນ, ການໃຫ້ສິດປະຊາຊົນກວດກາການປະຕິບັດ, ການເປີດເຜີຍຂໍ້ມູນກ່ຽວກັບການໃຊ້ຈ່າຍງົບປະມານ ແລະ ຜົນສຳເລັດຂອງໂຄງການຢ່າງໂປ່ງໃສ ຈຶ່ງເປັນກົນໄກທີ່ສຳຄັນທີ່ສຸດ ເພື່ອຮັບປະກັນວ່າແນວທາງນະໂຍບາຍໄດ້ຫັນໄປສູ່ການຍົກສູງຊີວິດການເປັນຢູ່ຂອງປະຊາຊົນຢ່າງແທ້ຈິງ. ພ້ອມກັນນັ້ນ, ການມີສ່ວນຮ່ວມທີ່ແທ້ຈິງຍັງເປັນການສ້າງສຳນຶກເປັນເຈົ້າຂອງຮ່ວມກັນ, ເຮັດໃຫ້ທຸກຄົນມີຄວາມກະຕືລືລົ້ນໃນການປົກປັກຮັກສາ ແລະ ພັດທະນາຜົນສຳເລັດນັ້ນຕໍ່ໄປ. ນີ້ຄືສິ່ງທີ່ສັງຄົມຕ້ອງການ, ການຫັນປ່ຽນຈາກຄຳໝັ້ນສັນຍາໄປສູ່ການປະຕິບັດຕົວຈິງ, ການຫັນປ່ຽນຈາກການປົກຄອງໄປສູ່ການຮັບໃຊ້, ໂດຍມີສຽງຂອງປະຊາຊົນເປັນເຂັມທິດນຳພາ. ເວລາແຫ່ງການຕື່ນຕົວ ແລະ ການຮ່ວມມືຢ່າງແທ້ຈິງໄດ້ມາເຖິງແລ້ວ, ເພື່ອສ້າງປະເທດຊາດໃຫ້ມີຄວາມຍືນຍົງ, ເຊີດຊູສິດເປັນເຈົ້າຂອງປະຊາຊົນຢ່າງແທ້ຈິງ.